ຈຳນວນເງິນພີ່ນ້ອງເນາະ ຊິຂໍເວົ້າຄືນສຳລັບຂ່າວດີຂອງນ້ອງລອຍເພິ່ນພີ່ນ້ອງເອີຍ. ທາງ FC ເພິ່ນກໍໄດ້ໂອນມາ 1000 ບາດພີ່ນ້ອງເນາະ. ກະດຽວບ່າວຕູນໃຫ້ເບິ່ງ. ນີ້ເນາະພີ່ນ້ອງເອີຍ 1000 ບາດພີ່ນ້ອງ. ທາງ FC ເພິ່ນໄດ້ໂອນມາ 1000 ບາດແຫຼະພີ່ນ້ອງເອີຍ. ເພິ່ນວ່າເພິ່ນຢາກສົມທົບ ຄືບ່າວຕູນເວົ້າຫັ້ນລະ ເວົ້າກັບໄປກັບມາ ຢາກສົມທົບເຮັດຫ້ອງນ້ຳໃຫ້ນ້ອງລອຍ ເພາະອີ່ຕົນນ້ອງລອຍເພິ່ນຫັ້ນນະ. ທີ່ຈິງນີ້ເພິ່ນອີ່ຕົນທັງສອງຫັ້ນລະ ນ້ອງລອຍກັບແມ່ນ້ອງລອຍຫັ້ນລະ ອີ່ຕົນຜູ້ເບິ່ງກັບອີ່ຕົນຜູ້ປ່ວຍຫັ້ນນະ. ເພາະວ່າຢາກເຂົ້າຫ້ອງນ້ຳກໍຈຳເປັນຕ້ອງໄປເຂົ້າຫ້ອງນ້ຳຄົນອື່ນວ່າຊັ້ນ. ບໍ່ໄດ້ ຄັນມີຫ້ອງນ້ຳຂອງຕົວເອງກໍໄຄແນ່ ບໍ່ໄດ້ເກງອົກເກງໃຈວ່າຊັ້ນຊະ. ແຕ່ໄປໃຊ້ຫ້ອງນ້ຳຂອງຄົນອື່ນ ມັນກໍຮູ້ສຶກວ່າເກງໃຈ ບໍ່ແມ່ນຂອງຕົວເອງຫັ້ນນະ. ບ່າວຕູນກໍເຂົ້າໃຈຢູ່ບ່ອນນີ້ພີ່ນ້ອງເອີຍ. ທາງສຳລັບນ້ອງລອຍເພິ່ນ ກໍບັດນີ້ກໍມີແລ້ວ ງົບ 1000 ບາດນີ້ ຖ້າເປັນເງິນລາວ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ. ມາພົບມາພໍ້ກັບພວກເຮົາສອງຄົນຄືເກົ່າພີ່ນ້ອງ ບ່າວຕູນ ແລະກະນ້ອງບອງພີ່ນ້ອງເນາະ. ອອກມາແຕ່ງານດອງລຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ໄປກິນເຂົ້າກິນນ້ຳ ແລ້ວກະໄປຜູກຄໍຕໍ່ແຂນທາງເຈົ້າບ່າວເຈົ້າສາວເພິ່ນພີ່ນ້ອງເນາະ. ບ່າວຕູນກະຖາມຢູ່ວ່າໃຫ້ຖ່າຍບໍ່ ໃຫ້ຖ່າຍບໍ່ນະ ເພິ່ນກະວ່າບໍ່ສະດວກໃຫ້ຖ່າຍ. ກໍບໍ່ວ່າກັນພີ່ນ້ອງເນາະ ກໍມາຖ່າຍຢູ່ນອກນີ້ກໍໄດ້ພີ່ນ້ອງເນາະ. ກໍບ່າວຕູນເອງກໍພໍດີຊິຖືໂອກາດນີ້ເລີຍພີ່ນ້ອງເນາະ ຊິໄດ້ລົມ ເປັນຈັ່ງໃດ? ແຊບບໍ່? ໄປກິນເຂົ້າ ແຊບ. ກິນເບຍບໍ່? ໄດ້ກິນເບຍບໍ່? ບໍ່. ເອົາ ພີ່ນ້ອງເອີຍ ກະບ່າວຕູນເອງກໍຊິຖືໂອກາດນີ້ເລີຍ ແຈ້ງງົບຂອງນ້ອງລອຍພີ່ນ້ອງເນາະ. ຖ້າຜູ້ໃດໄດ້ຈື່ນ້ອງລອຍຜູ້ພິການຫັ້ນນະ ຜູ້ພິການຜູ້ນ້ອຍໆ ນ້ອຍໆຫັ້ນ ງົບ ເອີ້ນວ່າງົບສົມທົບເຮັດຫ້ອງນ້ຳພີ່ນ້ອງເອີຍ. ບ່າວຕູນໄດ້ງົບສົມທົບບໍ່ຫຼາຍ ໄດ້ຈຳນວນໜຶ່ງພີ່ນ້ອງເນາະ. ກະເປັນຈັ່ງໃດກະຊິໄດ້ແຈ້ງພີ່ນ້ອງເນາະ ກະໃຫ້ນ້ອງບອງເພິ່ນໄດ້ປ່ຽນເຄື່ອງປ່ຽນຂອງກ່ອນ ດຽວຊິແຈ້ງບາດດຽວພີ່ນ້ອງ. ໄປພີ່ນ້ອງເອີຍ ໄປຫາ ໄປເຮືອນນ້ອງບອງຫັ້ນແຫຼະ ໃຫ້ນ້ອງເພິ່ນໄປປ່ຽນເຄື່ອງປ່ຽນຂອງກ່ອນ. ເຄື່ອງແບບນີ້ຮູ້ສຶກວ່າບໍ່ຢາກສະດວກປານໃດ. ໄປພີ່ນ້ອງ ນີ້ຢູ່ບ້ານອັນນີ້ນີ້ ໂອ້ ເດັກນ້ອຍນີ້ຫຼິ້ນກິລາຕັ້ງແຕ່ຫົວເວັນຊັ້ນ ນີ້ ໄປເຮືອນ ມີເຮືອນນ້ອງບອງເພິ່ນ ອອກມາແຕ່ງານແລ້ວພີ່ນ້ອງເອີຍ. ກະບໍ່ໄດ້ຢູ່ດົນ ປະມານຊົ່ວໂມງເຄິ່ງ. ບ່າວຕູນກະບໍ່ໄດ້ໄປລະພີ່ນ້ອງເອີຍ ໄປອັນນ່າ ກັບທີມງານ ເພາະວ່າລົດມີແຕ່ຄັນດຽວພີ່ນ້ອງ ລົດຄັນດຽວກະມີແຕ່ລົດບ່າວຕຽງ ລົດບ່າວຝົນບໍ່ໄດ້ໄປ ກໍເລີຍບໍ່ໄດ້ໄປນຳກັບທີມງານ. ລົດບ່າວຕຽງກະເພິ່ນຂີ່ກະຫ້າຄົນລະພີ່ນ້ອງເອີຍ ມີບ່າວຕຽງ ແລ້ວກະບ່າວເມກ ແມ່ພິມ ແມ່ເພັນ ແລ້ວກະມີນ້ອງເດີມຢູ່ຫັ້ນ ກະມັນ ເອີ້ນວ່າເຕັມລົດແລ້ວ ກະຈັກຊິວ່າລະພີ່ນ້ອງເນາະ. ໂອເຄ ອາຊິນັ່ງຖ້າຢູ່ນີ້ເດີ ໂດຍ ມາໃໝ່ມື້ນີ້ກ່ອນ ຢ້ານໄດ້ຍິນສຽງ. ເອົາ ພີ່ນ້ອງເອີຍ ໃນລະຫວ່າງການລໍຖ້ານ້ອງບອງເພິ່ນ ກະບ່າວຕູນເອງກະມີ ເອີ້ນວ່າເລື່ອງເລົ່າຢາກຈະມາເວົ້າໜ້ອຍໜຶ່ງ ກ່ຽວກັບຄອມເມັນ ຄອມເມັນທີ່ບ່າວຕູນລົງຄລິບມື້ວານນີ້ ຄລິບທີ່ປຶກສາ ບໍ່ແມ່ນປຶກສາດອກ ກໍຄືຄຸຍ ເປີດໃຈຄຸຍກັບບ່າວຕຽງເພິ່ນ. ບ່າວຕຽງນີ້ບໍ່ເຄີຍເວົ້າໃຫ້ທີມງານຈັກເທື່ອເລີຍ ບໍ່ເຄີຍເວົ້າໃຫ້ໃຜເລີຍ ບໍ່ວ່າແຕ່ຕໍ່ໜ້າຫຼືລັບຫຼັງ ບ່າວຕຽງບໍ່ເຄີຍເວົ້າ ບໍ່ເຄີຍເວົ້າວ່າເຈົ້າເປັນຄົນແນວນີ້ ບໍ່ເຄີຍເວົ້າ. ຕົວຢ່າງວ່າ ມີບ່າວຕູນ ບໍ່ມີບ່າວເຈັບ ແລະໄປເວົ້າກັບບ່າວຕູນເລື່ອງບ່າວເຈັບ ບໍ່ເຄີຍເວົ້າເລີຍ ບ່າວຕຽງບໍ່ເຄີຍເວົ້າຈັກຄຳເລີຍ. ແລ້ວກະສົມມຸດວ່າຕອນລາວຢູ່ກັບບ່າວເຈັບ ບໍ່ມີບ່າວຕູນໃນຫັ້ນ ແລະຄຸຍກັບບ່າວເຈັບ ແລະເພິ່ນບໍ່ໄດ້ຄຸຍ ກັບເບົາເຈັບເລື່ອງເບົາຕູນ ແບບເພິ່ນບໍ່ເຄີຍເວົ້າຫັ້ນນະພີ່ນ້ອງ. ເພິ່ນມີແຕ່ສອນ ສອນ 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 ແບບສອນແຕ່ແນວດີຫັ້ນນະ ເບົາຕຽງເພິ່ນສອນແຕ່ແນວດີ ແຕ່ບໍ່ເຄີຍຕຳໜິເຮົາ. ເບົາຕູນກໍບໍ່ເຂົ້າໃຈເປັນຫຍັງເນາະ ຄິດວ່າອ້າຍຕຽງເພິ່ນບໍ່ຢາກຕຳໜິເຮົາເນາະ ຫຼືວ່າເຮົາເຮັດຖືກແລ້ວບໍ່? ຄັນເຮັດຖືກນີ້ ຄິດວ່າໃນ FC ບໍ່ໜ້າຈະມາຕຳໜິເຮົານະ ຄິດວ່ານະ ສຳລັບພີ່ນ້ອງເອີຍ. ປະເດັນມື້ວານນີ້ ເບົາຕູນຕັດສິນໃຈເລີຍ ແບບຕັດສິນໃຈຖາມເພິ່ນເລີຍ ລົມຫຼັງໄມກ່ອນວ່າ ອ້າຍ ຄັນນ້ອງເຮັດແບບນີ້ ອ້າຍສະດວກເວົ້າບໍ່? ສະດວກອອກຄລິບບໍ່? ອ້າຍເພິ່ນວ່າໄດ້ ຍິນດີ ດີເລີຍ ເພິ່ນວ່າ. ເບົາຕູນກໍເລີຍຈັດຕາມນັ້ນເລີຍ. ຕອນແລກນີ້ ເບົາຕູນວ່າຊິໃຫ້ເບົາຕຽງເພິ່ນຕຳໜິແຕ່ເບົາຕູນເອງ ທີມງານຢ້ານວ່າບໍ່ສະດວກຊັ້ນດອກ ແຕ່ວ່າທີມງານກໍວ່າພ້ອມ ຢາກໃຫ້ເບົາຕຽງເວົ້າ ຢາກຮູ້ວ່າມັນບົກຜ່ອງບ່ອນໃດ ແລ້ວກໍເຮົາຄວນເຮັດແນວໃດໃຫ້ມັນດີຂຶ້ນນະ. ເບົາຕຽງກໍເລີຍເວົ້າຢ່າງພໍ່ແມ່ພີ່ນ້ອງເຫັນນັ້ນແຫຼະ. ແລ້ວກໍຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ຫຼືວ່າ FC ທຸກຄົນທີ່ແນະນຳເບົາຕູນ ແບບວ່າແນະນຳແນວທາງທີ່ຖືກ. ເບົາຕູນເຮັດຫຍັງ ຕົວຢ່າງວ່າຜິດພາດ FC ຈະແນະນຳເລີຍວ່າເປັນແບບນີ້ ແລ້ວກະເບົາຕູນກະແຍກໄດ້ວ່າຄອມເມັນໃດເປັນຄອມເມັນທີ່ສັ່ງສອນ ເຖິງແມ່ນວ່າຈະຮ້າຍແຮງກໍຕາມ ແຕ່ຖ້າເປັນຄອມເມັນທີ່ສັ່ງສອນ ເບົາຕູນນີ້ຮັບໄດ້ສະເໝີເລີຍ ແບບຮູ້ສຶກວ່າມັນດີ. ແຕ່ຖ້າຄອມເມັນໃດແບບວ່າເວົ້າແລ້ວມັນເຍີ້ຍເຮົາ ເວົ້າໃຫ້ເຮົາຕົກຕ່ຳ ເບົາຕູນຂໍຜ່ານ ຂໍຜ່ານ ແລ້ວຂໍລົບຖິ້ມ. ບາງຄອມເມັນກໍລົບຖິ້ມ ມັນເກີນ ຮູ້ສຶກວ່າມັນເກີນສຳລັບເຮົາ. ແລ້ວຖ້າຄອມເມັນໃດມັນເຮັດໃຫ້ເຮົາມີຄວາມຮູ້ ເບົາຕູນກໍເອົາມາປັບປຸງ ພະຍາຍາມປັບປຸງຢູ່ເລື້ອຍໆນີ້ແຫຼະພີ່ນ້ອງເນາະ. ໂອເຄ ພີ່ນ້ອງກໍລໍຖ້າທາງນ້ອງບອງເພິ່ນປ່ຽນເສື້ອຜ້າໜ້າແຜກ່ອນ ແລ້ວບັດແລ້ວເຮົາມາຄຸຍກັນພີ່ນ້ອງເອີຍ. ກະໄປບໍ່ໄດ້ດົນ ໄປຄາວດຽວ ປະມານຊົ່ວໂມງປາຍພີ່ນ້ອງເອີຍ. ຕອນແລກເບົາຕູນວ່າຊິໄປນຳທີມງານ ແຕ່ວ່າບ່າວຝົນເພິ່ນບໍ່ ເພິ່ນຄາ ໄມ້ຢູ່ນີ້. ອີ່ຫຍັງ ນີ້ມາຢືນນີ້ ນີ້ ຢືນເວົ້າເລີຍນະ ລະບົບນີ້ຢືນເວົ້າ. ເອົາ ບັນຍາກາດການກິນເຂົ້າກິນນ້ຳຢູ່ນ້ອງບອງກໍດົນແລ້ວບໍ່ໄດ້ມາກິນ. ດຽວມີເວລາວ່າງໆກ່ອນພີ່ນ້ອງເອີຍ ຊິໄດ້ມາກິນ. ແລ້ວປັດຈຸບັນນີ້ບ່າວຕູນກໍຍັງຄ້າງ ເອີ້ນວ່າຄ້າງວຽກ ວຽກທີ່ຜູ້ໃຫຍ່ມອບໝາຍໃຫ້ຫັ້ນນະ ຍັງຄ້າງ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ວຽກໜຶ່ງກໍຄືວຽກນ້ອງບອງ ກໍຄືວຽກເທພື້ນເຮືອນ ເຊິ່ງໄດ້ງົບນີ້ໄດ້ມາແລ້ວງົບ ແຕ່ເຮົາຍັງບໍ່ໄດ້ເທພື້ນເຮືອນ. ດຽວບ່າວຕຽງເພິ່ນກັບເມືອກ່ອນ ແລ້ວຈຶ່ງຈະໄດ້ດຳເນີນ. ເລື່ອງໂຕນີ້ນີ້ມັນບໍ່ຮູ້ວ່າຊິໄດ້ຈັດແບບວ່າທີມງານເຮັດເອງບໍ່ ຫຼືວ່າຖ້າມີພີ່ນ້ອງນ້ອງບອງເພິ່ນມາຊ່ອຍກໍເປັນການດີ. ທີ່ບ່າວຕູນເວົ້າແບບນີ້ ມັນບໍ່ແມ່ນບ່າວຕູນຖິ້ມວຽກພີ່ນ້ອງເນາະ ກໍຄືເວົ້າເລື່ອງເຮືອນ ເວົ້າເລື່ອງເຮືອນກໍຢາກໃຫ້ມັນງາມພີ່ນ້ອງເອີຍ. ກະເທີນໄດ້ເຮັດກໍຢາກໃຫ້ມັນງາມເລີຍ ບໍ່ຢາກໃຫ້ມັນງາມເລີຍນະ. ຖ້າແມ່ນຫ້ອງນ້ຳນີ້ ທີມງານເຮົາກ້າເຮັດອີ່ຫຼີ ຂີ້ຮ້າຍກໍບໍ່ເປັນຫຍັງ ຂໍແຕ່ໃຊ້ໄດ້. ແຕ່ອັນນີ້ເຮືອນພີ່ນ້ອງເອີຍ ເຮືອນ ແລ້ວໃຫ້ທີມງານເຮົາມາເຮັດ ມັນຮູ້ສຶກວ່າ ບ່າວຕູນເວົ້າຕົງໆ ແລ້ວບ່າວຕູນບໍ່ກ້າເຮັດ ເພາະວ່າເວົ້າເລື່ອງເຮືອນ ເຮືອນກໍຕ້ອງແບບງາມ ກະເທີນໄດ້ເຮັດຕ້ອງໄດ້ງາມເລີຍນະ. ແຕ່ທາງດຽວຖ້າຢາກໃຫ້ມັນງາມກໍຄືຈ້າງຊ່າງ ຈ້າງຊ່າງກໍຄືໄດ້ໃຊ້ງົບໃນການສ້າງ ຈ້າງຊ່າງ. ແຕ່ບ່າວຕູນກໍໄດ້ລົມກັບນ້ອງບອງໄວ້ແລ້ວວ່າ ມີແຕ່ວ່ານ້ອງບອງລອງໄປລົມກັບພໍ່ກັບແມ່ເດີ ແລ້ວກໍກັບນ້ອງວັນສີ ກໍພໍມີຢູ່ບໍ່ເງິນເກັບທີ່ໄດ້ຄ່ອຍຂາຍກາຟອກາເຟ ສ່ຳ ຄິດວ່າສ່ຳ ຄັນສົມມຸດ 5 ຫຼື 6 ລ້ານ ຊ່າງເພິ່ນເອົາກໍພໍຈ້າງຢູ່ຫັ້ນນະ ດີກວ່າໃຫ້ທີມງານເຮົາເຮັດ ທີມງານເຮົາເຮັດມັນຂີ້ຮ້າຍ ແບບນັ້ນ. ໂດຍ. ອ້າວ ບໍ່ໄດ້ຟັງຊຶ້ງເລີຍ ທີມງານເຮົາເຮັດມັນຂີ້ຮ້າຍພີ່ນ້ອງເນາະ ກໍເລີຍຄິດວ່າ ກໍເລີຍລົມແບບນັ້ນ. ແຕ່ຖ້າມັນຈຳເປັນອີ່ຫຼີ ບໍ່ມີໃຜເຮັດ ບ່າວຕູນກໍຊິເບິ່ງ ຊ່າງເພິ່ນເຮັດ ແຕ່ລະບໍ່ມີຄືກັນ ພີ່ນ້ອງເນາະ. ກໍຖ້າຈຳເປັນອີ່ຫຼີກໍຊິເຮັດເອງ ພີ່ນ້ອງເນາະ ຊິລົງມາເຮັດເອງ ແບບຂີ້ຮ້າຍກໍຢ່າວ່າກັນ. ແນ່ນອນລະ ເລື່ອງຂີ້ຮ້າຍຕ້ອງຂີ້ຮ້າຍຢູ່ແລ້ວ ຖ້າທີມງານເຮົາເຮັດ. ລະວຽກນ້ອງບອງ ເອີຍ ວຽກນ້ອງບອງເນາະ ແລ້ວກໍວຽກນ້ອງກະເດີຍ ພີ່ນ້ອງເອີຍ ນ້ອງກະເດີຍກໍຊິໄດ້ເທພື້ນຄືກັນເນາະ. ກະງົບມາທາງບ່າວຝົນ ແຕ່ວ່າຜູ້ໃຫຍ່ເພິ່ນມອບໝາຍໃຫ້ບ່າວຝົນກັບບ່າວຕູນຈັດການ ແລ້ວກໍດຳເນີນງານ ກໍຍັງບໍ່ທັນໄດ້ດຳເນີນງານເທື່ອ ພີ່ນ້ອງເນາະ ເພາະວ່າຊ່ວງນີ້ກໍຄືຢ່າງທີ່ຮູ້ຫັ້ນລະ ຍັງໄປໃສບໍ່ໄດ້ ພີ່ນ້ອງ. ແຕ່ມື້ນີ້ແຫຼະ ມື້ນີ້ບ່າວຕູນວ່າຊິພັກຜ່ອນເດ້ ຍອມຮັບວ່າເພຍອີ່ຫຼີ ເພຍແຮງເລີຍ. ວ່າຊິພັກຜ່ອນ ແຕ່ວ່າພັກບໍ່ໄດ້ ຕ້ອງໄດ້ມາທາງນີ້ກ່ອນ ມາຫານ້ອງເພິ່ນ. ຄືນ້ອງເພິ່ນວ່ານ້ອງເພິ່ນຢາກໄປງານດອງຊີ້ນະ ຢາກໄປຄັ້ງແລກໃນຊີວິດ ຢາກໄປງານຄູ່ວ່າຊັ້ນຊະ. ແຕ່ວ່າກໍບໍ່ໄດ້ຖ່າຍ ພີ່ນ້ອງເອີຍ ໄປຫັ້ນ ໄປແລ້ວ ໄປມາແລ້ວ ແຕ່ບໍ່ໄດ້ຖ່າຍ ບໍ່ໄດ້ອັບເດດຫຍັງ ພີ່ນ້ອງເນາະ. ແລ້ວກໍ ແລ້ວກໍເລື່ອງອັນນະ ເລື່ອງ FC ເພິ່ນກໍໄດ້ເອີ້ນວ່າໃຫ້ເງິນຂອງຂວັນວັນເກີດບ່າວຕູນ ເພິ່ນກໍໃຫ້ຢູ່ ພີ່ນ້ອງເນາະ ກໍບໍ່ໄດ້ປະໝາດຕົວນີ້ເນາະ. ບ່າວຕູນກໍໄດ້ຢູ່ປະມານ 2000 ນີ້ແຫຼະ. ອີກທ່ານໜຶ່ງເພິ່ນບອກວ່າ ຊື້ຂອງກິນເດີ ໄປກິນນຳກັນກັບນ້ອງບອງເດີ ເພິ່ນວ່າເດີ. ອີກທ່ານໜຶ່ງເພິ່ນບໍ່ໄດ້ເວົ້າຫຍັງ ແຕ່ກໍຊິໄດ້ຊື້ກິນນຳກັນນັ້ນແຫຼະ ແຕ່ບໍ່ຮູ້ວ່າມື້ໃດ ກໍຕ້ອງມີມື້ນັ້ນຫັ້ນແຫຼະ ພີ່ນ້ອງເອີຍ. ຕ້ອງໄດ້ຊື້ມາກິນນຳກັນຫັ້ນແຫຼະ ຢູ່ເຮືອນນ້ອງເພິ່ນ ກໍຢ່າລືມຕິດຕາມເບິ່ງນຳກັນເນາະ. ແລ້ວກໍຂອບອົກຂອບໃຈເດີ ສຳລັບເຄັກທີ່ຊື້ມາໃຫ້ເປົ່າມື້ນັ້ນ ແຕ່ເສຍດາຍບໍ່ໄດ້ກິນນຳ. ໂດຍ. ບໍ່ໄດ້ກິນນຳ. ບໍ່ຢາກ ນ້ອງກິນເຜື່ອແລ້ວເດ້. ກິນເຜື່ອ ບໍ່ໄດ້ກິນເຜື່ອກັບຈົ່ງໄວ້ ບໍ່ໄດ້ຄືກັນ. ກະອ້າຍບໍ່ໄດ້ບອກວ່າຈົ່ງເດ້. ໂອ້ຍ ອ້າຍບອກແລ້ວຈົ່ງໄວ້ເດີ. ອ້າຍກໍບອກວ່າກິນເຜື່ອໄວ້ເດີ. ແມ່ນບໍ່? ແມ່ນ. ອໍ ສະໝົງສະໝອງຊັ້ນ. ໂອເຄ ບໍ່ວ່າກັນ. ແລ້ວກໍເລື່ອງທີສອງ ທີສາມ ພີ່ນ້ອງເນາະ ກໍຄືເລື່ອງທີ່ບ່າວຕູນເວົ້າໃນຕົ້ນຄລິບຫັ້ນເນາະ. ຕົວນີ້ກໍແບບນີ້ເດີນ້ອງບອງເດີ ຄືອ້າຍກັບນ້ອງນະໄປນຳກັນມື້ນັ້ນເນາະ ໄປນຳກັນ ໂດຍ ໄປຖ່າຍຄລິບຫັ້ນນະ ນ້ອງຈື່ບໍ່ ໄປບ້ານແບງຫັ້ນນະ. ໂດຍ. ໄປຖ່າຍຄລິບນຳກັນ ແລ້ວພໍ່ໃຫຍ່ເພິ່ນກໍເຫັນ ບັດນີ້ເພິ່ນເຫັນແລ້ວກໍເພິ່ນອີ່ຕົນສົງສານ ເພິ່ນວ່າ ເພິ່ນອີ່ຕົນສົງສານທາງນ້ອງລອຍ ເພິ່ນກໍເລີຍຖາມ ສອບຖາມບ່າວຕູນວ່າ ຖ້າສົມມຸດວ່າເຮົາຢາກສົມທົບງົບຫ້ອງນ້ຳ ສາມາດໂອນຜ່ານທາງໃດນໍ ເພິ່ນວ່າ. ເພິ່ນ ບ່າວຕູນກໍສົ່ງທາງແບບທີ່ປົກກະຕິທາງທີມງານເຮົາເຄີຍສົ່ງຫັ້ນແຫຼະ ກໍຄືບັນຊີຂອງຮ້ານເມືອງທ່າແຕງຫັ້ນແຫຼະ ຮ້ານຂາຍຄຳ ພີ່ນ້ອງເຮົາສາມາດແລກເປັນເງິນສົດ ເງິນກີບ ເງິນໂດລາ ເງິນໄທໄດ້ຫັ້ນນະ ຢູ່ຫັ້ນ. ເນາະ ໄປແລກຢູ່ຫັ້ນ. ບັດນີ້ເພິ່ນກໍໂອນມາ ພີ່ນ້ອງເອີຍ ເພິ່ນໂອນມາເປັນງົບສົມທົບຂອງນ້ອງລອຍ. ແຕ່ວ່າມື້ນີ້ກໍເປັນມື້ທີ່ແບບບ່າວຕູນມາແຈ້ງຂ່າວດີສຳລັບນ້ອງລອຍເລີຍ. ບາງເທື່ອສົມມຸດວ່າໄດ້ໄປມື້ໜ້າມື້ນີ້ ນ້ອງເພິ່ນບໍ່ທັນ ບ່າວຕູນກໍຊິໄປຜູ້ດຽວ ພີ່ນ້ອງເນາະ. ໂດຍ. ເພາະວ່ານ້ອງກໍບໍ່ໄດ້ວ່າງທຸກມື້ຫັ້ນນະ ແບບໄປເຮັດວຽກເຮັດງານ ແຕ່ມື້ໃດນ້ອງເພິ່ນວ່າງກໍຊິໄດ້ໄປນຳກັນ. ຈັ່ງຊັ້ນ ພີ່ນ້ອງເນາະ. ແລ້ວກະສຳລັບງົບຂອງນ້ອງລອຍເພິ່ນກະ ຜູ້ໃຫຍ່ເພິ່ນໂອນສົມທົບມາ 1000 ບາດ ພີ່ນ້ອງເອີຍ. ຖາມວ່າພໍຫຼືບໍ່ ສ່ຳນັ້ນ? ຍັງບໍ່ພໍ. ທີ່ບ່າວຕູນປະມານເອົາແນ່ ຫ້ອງນ້ຳນ້ອງລອຍແບບວ່າເຮັດແບບງົບປະຢັດເລີຍ ບໍ່ແມ່ນວ່າເຮັດດິນຈີ່ ດິນບລັອກ ຫຼືວ່າອິດບລັອກຫັ້ນນະ ທາງໄທເອີ້ນວ່າອິດບລັອກ. ບ່າວຕູນວ່າຊິເຮັດ ມາແຕ່ຊິເທພື້ນນີ້ ເອົາປູນເທເນາະ ປູນເທພື້ນ ແອມນີ້ມັນອາດຊິເອົາສັງກະສີແອມ ແລ້ວກະມຸງສັງກະສີ ປະມານນັ້ນ ພີ່ນ້ອງເອີຍ. ບ່າວຕູນປະມານວ່າ 5 ຫຼື 6 ລ້ານ ບ່າວຕູນວ່າຕອນນັ້ນ 5 ລ້ານ 6 ລ້ານນີ້ແຫຼະ ງົບປະຢັດເລີຍ 5 ຫຼື 6 ລ້ານ. ແຕ່ຖ້າເຫຼືອກໍເປັນການດີ ຖ້າບໍ່ເຫຼືອກໍ ຖ້າບໍ່ພໍ ໜ້າຈະບໍ່ພໍເລັກນ້ອຍ ປະມານນັ້ນ ຖ້າເລັກນ້ອຍ. ແລ້ວກໍຂະໜາດຫ້ອງນ້ຳ ບ່າວຕູນປະມານຕອນນັ້ນນີ້ ຕາມທີ່ບ່າວຕູນເວົ້າຫັ້ນນະ ສ່ຳພໍດີ ພໍດີສ່ຳນ້ອງເພິ່ນໃສ່ ແລ້ວກໍຄອບຄົວຊະ ປະມານເມັດ 5 ພີ່ນ້ອງເອີຍ ເມັດ 5 ຄູນເມັດ 5 ຄວາມກວ້າງນີ້ ເມັດ 5 ຄູນເມັດ 5. ຖາມວ່າໃຫຍ່ແລ້ວ ໂອ້ຍ ມັນນ້ອຍໂພດ ມັນນ້ອຍອີ່ຫຼີ ເມັດ 5 ຄູນເມັດ 5 ນ້ອຍ ນ້ອຍ ບໍ່ໄດ້ກວ້າງໃດ໋. ຂະໜາດຫ້ອງນ້ຳນ້ອງບອງ ໂຕຫ້ອງໃຫຍ່ນີ້ຍັງເມັດ 6 ເອີ ເມັດ 8 ແມ່ນບໍ່ ເມັດ 8 ນັ້ນແຫຼະ ກໍຍັງວ່ານ້ອຍ ເມັດ 8 ເອີຍ ມັນຈະປະມານນັ້ນເນາະ ກະ 1000 ບາດແລ້ວສຳລັບງົບ ຫ້ອງນ້ຳນ້ອງລອຍ ພີ່ນ້ອງເອີຍ. ແລ້ວກະມີທາງຜູ້ໃຫຍ່ເພິ່ນກະຫາບ່າວຕູນ ແຕ່ວ່າບາງເຄສບ່າວຕູນຍັງບໍ່ທັນເທື່ອ ພີ່ນ້ອງເນາະ. ກະບ່າວຕູນຂໍບໍ່ອະນຸຍາດບອກວ່າແມ່ນເຄສແມ່ນຜູ້ໃດຜູ້ໃດຫັ້ນນະ ແລ້ວກະມີຫຍັງແດ່ນະ ແລ້ວຂໍບໍ່ອະນຸຍາດບອກ ແລ້ວກະຊິໄດ້ບອກນຳຄລິບຂອງເຄສນັ້ນເລີຍ. ແລ້ວກະຂໍໂທດຂໍອະໄພໃນເວລາ ຖ້າບ່າວຕູນຊັກຊ້າບໍ່ທັນເນາະ. ບ່າວຕູນກໍໄດ້ລົມໄດ້ຄຸຍນຳເພິ່ນຢູ່ວ່າອາດຈະບໍ່ທັນແດ່ຊ່ວງນີ້ ກະຫຼັງຈາກບ່າວຕຽງເພິ່ນກັບເມືອບ້ານແລ້ວ ບ່າວຕູນກໍຊິດຳເນີນເລີຍທຸກເຄສທີ່ເພິ່ນຝາກມາ ປະມານນັ້ນພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ກະສຳລັບການແຈ້ງເຄສ ຫຼືວ່າການແຈ້ງງົບຂອງນ້ອງລອຍກໍປະມານນັ້ນແຫຼະ. ດຽວບັດນີ້ກໍຊິຖາມນ້ອງບອງວ່າຮູ້ສຶກແນວໃດກັບນ້ອງລອຍ ຮູ້ສຶກແນວໃດກັບນ້ອງລອຍທີ່ນ້ອງເຫັນຫັ້ນ ນ້ອງລອຍຜູ້ພິການຫັ້ນນະ ນ້ອງຮູ້ສຶກຈັ່ງໃດ ແບບນ້ອງເຫັນຄັ້ງແລກເລີຍ ເວົ້າເລີຍ. ບໍ່ຕ້ອງຍິ້ມເອງ ວ່າແນວໃດ? ສົງສານ. ສົງສານ ຍ້ອນຫຍັງຈຶ່ງສົງສານ? ຍ້ອນວ່າເປັນແບບນັ້ນນະ. ຍ້ອນວ່າພິການ. ໂດຍ. ຖ້ານ້ອງມີເງິນ 100 ລ້ານ ນ້ອງຄິດວ່ານ້ອງຊິແບ່ງໃຫ້ນ້ອງລອຍຈັກລ້ານ? ເອົາແບບຕາມຕົງເລີຍ. ຕາມທີ່ນ້ອງຄິດບໍ? ໂດຍ. ກະ ຖ້າສົມມຸດມີເງິນ 100 ລ້ານບໍ? ໂດຍ. ແບບເງິນທີ່ຫາເອງບໍ? ແມ່ນ ຫຼືວ່ານ້ອງຖືກເລກກໍນະ ຖືກເລກລະ 100 ລ້ານ ຖືກເລກ ແລ້ວນ້ອງຊິຊ່ອຍຫຍັງນ້ອງລອຍ ແລ້ວກໍນ້ອງຊິເອົາໃຫ້ຈັກລ້ານ? ກະຊິຊ່ອຍປະມານ 10 ລ້ານ. 10 ລ້ານ ໂອ້ຍ ໂດຍ 10 ລ້ານ ໄປຊື້ຫຍັງ 10 ລ້ານນະ? ກະແບບໃຫ້ແມ່ ໃຫ້ແມ່ຂອງນ້ອງລອຍນີ້ແຫຼະ ເພື່ອວ່າຢາກຊື້ແນວກິນໃຫ້ນ້ອງລອຍເພິ່ນ ແລ້ວກະໃນຄອບຄົວ. ເປັນຫຍັງຈຶ່ງຢາກໃຫ້ຈຳນວນນີ້ 10 ລ້ານ ທັງໆທີ່ໄດ້ 100 ລ້ານ ຍັງເຫຼືອອີກ 90 ລ້ານ. 90 ລ້ານນີ້ 90 ນ້ອງຊິເຮັດຫຍັງ? ສົມມຸດວ່າຍັງເຫຼືອ 90 ລ້ານ ນ້ອງຊິເຮັດຫຍັງ 90 ລ້ານນີ້? ນ້ອງບໍ? ນ້ອງຢາກໄດ້ ຢາກໄດ້ຫຍັງ? ກະເວົ້າໄປຕາມທີ່ອ້າຍຖາມເດີ. ໂດຍ. ແຕ່ວ່າທີ່ນ້ອງຄິດກະເປັນໄປບໍ່ໄດ້ດອກ ແຕ່ວ່າຖ້າສົມມຸດເວົ້າແບບນັ້ນ ນ້ອງກະຊິເວົ້າວ່າ ນ້ອງກະຄິດວ່າຢາກໄດ້ດິນນີ້ແຫຼະ. ຢາກໄດ້ດິນ? ໂດຍ. ດິນອີ່ຫຍັງ? ດິນການປູກສ້າງ. ຄືແບບວ່າເຮົາ ຄືແບບເຮົາປູກກາເຟບໍ ຈັ່ງຊີ້ ເຮົາກະຊື້. ບໍ່ໄດ້ຄິດເລີຍວ່າເງິນຈຳນວນ 90 ລ້ານນີ້ ຢາກຈະໄປຊ່ອຍເຫຼືອຄົນອື່ນ? ກະຄິດ. ທັງໆທີ່ແບບວ່າໄດ້ເງິນມາກະເງິນຄ່າລ້ຽງ ຢາກຊື້ດິນເລີຍ ບໍ່ຢາກຊ່ອຍ. ບໍ່ ກະ ແຕ່ວ່າຖ້າສົມມຸດ ຖ້າໄດ້ເຫັນຄົນທຸກຍາກ ເຮົາກະໄປຊ່ອຍ. ແຕ່ວ່າຕາມທີ່ອ້າຍຖາມ ແລ້ວນ້ອງກໍຕອບ ຖ້າສົມມຸດຢາກຊ່ອຍນ້ອງລອຍເພິ່ນກໍປະມານ 10 ລ້ານ. ຖ້າວ່າຍັງມີອີກທາງຄອບຄົວທີ່ຍາກໄຮ້ ເຮົາກໍຊ່ອຍທາງອື່ນອີກ. ເຮົາກໍແບ່ງ ແລ້ວກໍເຮົາກໍຊື້ທີ່ດິນອີກ. ທີ່ດິນນັ້ນກໍແບບວ່າເປັນທີ່ທີ່ເຮົາອາໄສຫັ້ນແຫຼະ. ແບບດິນປູກສ້າງ ດິນປູກກາເຟບໍ? ດິນປູກສ້າງ. ດິນປູກສ້າງ ດິນເຮືອນນີ້ ດິນປູກສ້າງນີ້ ດິນປູກກາເຟ. ຄັນດິນປູກສ້າງນີ້ ດິນເຮືອນນີ້. ນ້ອງເວົ້າຜິດ. ດິນປູກກາເຟ ຢາກໄດ້ຕອນໜຶ່ງ. ຕອນໜຶ່ງນີ້ເພື່ອຄອບຄົວ ຫຼືເພື່ອອ້າຍ? ກະ ຍາກ ຍາກ. ກະເຮົາກະເພື່ອອະນາຄົດຂ້າງໜ້າ. ໂດຍ ເອົາ ສາທຸເດີ ມື້ແລງໃຫ້ຖືກເລກເດີ ຊັ້ນເດີ. ບໍ່ເຄີຍຊື້ເລກ. ບໍ່ເຄີຍຊື້ເລກ ດຽວບອກເລີຍ ອ້າຍຊິຊື້ໃຫ້ ບອກໂລດ. ບໍ່ເປັນ. ແລ້ວເຮົາໄປໃສແດ່ມື້ນັ້ນຫັ້ນ ໄປໃສແດ່ຫວາເນາະ? ມື້ນັ້ນຈື່ບໍ່ ເຮົາໄປໃສແດ່? ມື້ໃດ? ມື້ເຮົາໄປນຳກັນຫັ້ນນະ ໄປຖ່າຍຄລິບ. ໄປຫານ້ອງລອຍ. ມາແຕ່ຫານ້ອງລອຍເນາະ. ແລ້ວກໍໄປຫານ້ອງ ສຸດາ. ນ້ອງສຸດາລັດ. ສຸດາລັດ. ນ້ອງສຸດາລັດ ນ້ອງມີຄວາມຄິດເຫັນແນວໃດກັບນ້ອງສຸດາລັດ? ເອົາຕາມນ້ອງຄິດເລີຍ ນ້ອງເຈີຄັ້ງແລກແລ້ວນ້ອງຢາກຄິດໃນໃຈເລີຍແບບ ສຸດາລັດ. ໂດຍ. ຄືແບບຊື່ ຄືແບບຊື່ຄືກັນ. ຫື? ກັບ ສຸລັດນະ ຊື່ສຸລັດ ຜູ້ໜຶ່ງນີ້ຊື່ສຸກດາ. ໂອ້ ຜູ້ໃຫຍ່ ສຸກດາ. ແມ່ນ ຜູ້ໃຫຍ່ ສຸກດາ ຜູ້ໃຫຍ່ ສຸກດາ ແມ່ນ ຜູ້ໃຫຍ່ ແລ້ວກໍຜູ້ນ້ອຍຫັ້ນຊື່ສຸລັດ ຜູ້ນ້ອຍຊື່ສຸລັດ. ນ້ອງມີຄວາມຮູ້ສຶກແນວໃດກັບນ້ອງສຸລັດ? ຕາມທີ່ນ້ອງສຳຜັດ ຕາມທີ່ນ້ອງໄປສຳຜັດຕົວຈິງຫັ້ນນະ ນ້ອງມີຄວາມຮູ້ສຶກຈັ່ງໃດແດ່? ກໍຮູ້ສຶກອີ່ຕົນສົງສານນີ້ແຫຼະ ເພາະວ່າເພິ່ນກະຍັງເປັນເດັກນ້ອຍ ແຕ່ວ່າຮັບພາລະນະ ເປັນຄອບຄົວເສົາຫຼັກ ຄືແບບນ້ອງກະຄິດພາບຕົວເອງໃນຕອນນັ້ນ. ແລ້ວ ໂດຍ ໃນເມື່ອຮູ້ວ່າອີ່ຕົນນ້ອງແບບນັ້ນແຫຼະ ຮູ້ວ່ານ້ອງມີເງິນ 90 ລ້ານຢູ່ໃນມື ນ້ອງຍັງຊິເອົາເງິນ 90 ລ້ານນີ້ໄປຊື້ດິນໝົດເລີຍບໍ່ ຫຼືວ່າຊິຊ່ອຍນ້ອງສຸດາລັດ? ກໍຊ່ອຍ. ຊ່ອຍປະມານເທົ່າໃດ? ຄິດວ່າ ນ້ອງກະຊ່ອຍສ່ຳທີ່ຊ່ອຍໄດ້. ສ່ຳໃດລະຊ່ອຍໄດ້ອະ? ປະມານ ບໍ່ວ່າ 500,000? ປະມານ 500,000? ບໍ່ ປະມານ 5-6 ລ້ານ. 5-6 ລ້ານນີ້ໄວ້ໃຫ້ນ້ອງໄປເຮັດຫຍັງ? ໄວ້ໃຫ້ນ້ອງ ເກັບກໍໄດ້ ແລ້ວກໍຊື້ເຂົ້າກິນກໍໄດ້ ເພື່ອໄດ້ລ້ຽງຄອບຄົວ. ເກັບກໍໄດ້ ກໍຄືແບບວ່າເຮົາກໍເກັບ ແລ້ວກໍເຮົາໄປຫາຮັບຈ້າງ ເກັບເລັກໆນ້ອຍໆ ໄປຊື້ທີ່ດິນ. ທີ່ດິນນັ້ນແບບຄືສຳຄັນເດ້ ທີ່ດິນຫັ້ນ. ສຳຄັນເນາະ ທີ່ດິນເນາະ. ສຳຄັນ. ກໍສຳຄັນນັ້ນແຫຼະ ດິນນະ ບໍ່ມີດິນຊິປູກສ້າງຢູ່ໃສ ຊິປູກຜົນປູກຢູ່ໃສ ຄັນບໍ່ມີດິນດອນຕອນຫຍ້າ. ກໍປະມານນັ້ນພີ່ນ້ອງເນາະ ສຳລັບຄວາມຮູ້ສຶກຂອງນ້ອງບອງເພິ່ນ ຖ້າເພິ່ນຖືກເລກ 100 ລ້ານ 100 ລ້ານກີບເດີພີ່ນ້ອງເອີຍ ນ້ອງເພິ່ນຊິເຮັດແນວໃດ? ເພິ່ນກໍວ່າເພິ່ນຢາກຈະແບ່ງໃຫ້ນ້ອງສຸດາລັດ 5 ລ້ານ ຫຼືວ່າ 6 ລ້ານ ໃຫ້ນ້ອງລອຍ 10 ລ້ານວ່າຊັ້ນ. ຢາກໃຫ້ນ້ອງລອຍນີ້ແບບວ່າ ພໍໄດ້ຊື້ແພມເພີດບໍ່ ຊື້ແນວກິນແນວຢາກບໍ່ ຈັ່ງຊີ້ຫັ້ນນະ. ແລ້ວກໍນ້ອງສຸລັດກໍພໍໄດ້ຊື້ ພໍໄດ້ຈຸນເຈືອໃນຊີວິດຄອບຄົວ ເພິ່ນວ່າ. ຖືວ່າຄວາມຄິດທີ່ດີ ມີຄວາມຄິດແບບວ່າຢາກຊ່ອຍເຫຼືອ ຢາກຊ່ອຍເຫຼືອຜູ້ອື່ນ ກໍເປັນການດີພີ່ນ້ອງເອີຍ. ກໍຂໍໃຫ້ແບບນີ້ເປັນຕະຫຼອດໄປພີ່ນ້ອງນະ. ເອົາ ພີ່ນ້ອງເນາະ ບ່າວຕູນກໍບໍ່ມີແນວຊິຖາມນ້ອງເພິ່ນລະເນາະ. ມີແຕ່ເວົ້າຫຼິ້ນໆ ມ່ວນໆ ຫົວຈັ່ງຊີ້ແຫຼະ. ດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ເອີ ຄິດຮອດເດ້ ນະ ຄິດຮອດເດ້ ບໍ່ໄດ້ມາຫາສາມສີ່ມື້. ເອົາກ່ອນເບິ່ງ ດຽວບ່າວຕູນຊິໃຫ້ນ້ອງເພິ່ນເວົ້າ ນ້ອງເພິ່ນບັນຍາຍຄວາມຮູ້ສຶກຜູ້ດຽວນ້ອງເພິ່ນເອງເລີຍວ່າ ທີ່ບ່າວຕູນມາຫາມື້ນີ້ ນ້ອງເພິ່ນຮູ້ສຶກແນວໃດ? ແລ້ວກະບ່າວຕູນບໍ່ໄດ້ມາຫານີ້ ນ້ອງເພິ່ນຮູ້ສຶກແນວໃດແດ່ ແລ້ວກະມີຫຍັງແດ່ທີ່ນ້ອງເພິ່ນຢາກເວົ້າກັບ FC ເອົາວ່າງ່າຍໆຊະ ຕາມທີ່ນ້ອງເຫັນນຳຄອມເມັນເດີ ແລະມີຫຍັງແດ່ທີ່ນ້ອງຢາກເວົ້ານຳ FC ນ້ອງເວົ້າເລີຍເດີ. ຕົວຢ່າງວ່ານ້ອງເຫັນໃນຄອມເມັນວ່າ ຄອມເມັນແບບນີ້ຂ້ອງໃຈເດ້ ຢາກເວົ້າເດ້ ຢາກຕອບເດ້ ມາຕອບຢູ່ນີ້ເລີຍ. ເອົາ ໃຫ້ ຂໍອະນຸຍາດໄປເຂົ້າຫ້ອງນ້ຳກ່ອນພີ່ນ້ອງເອີຍ. ໃຫ້ເວົ້າເອງເລີຍ. ໂອ້ ເວົ້າບໍ່ເປັນ. ເອົາ ເວົ້າ ເອົາ ຢ່າ ເອົາ ເວົ້າ ຊິເຂົ້າຫ້ອງນ້ຳກ່ອນແປັບໜຶ່ງ ເວົ້າເລີຍເດີ. ຊິປິດກ່ອນ. ບໍ່ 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 ເວົ້າເລີຍ. ເອົາ ແລ້ວກໍຊິຕອບຄຳຖາມອ້າຍຕູນເພິ່ນທີ່ຖາມວ່າ ອ້າຍຕູນມາແລ້ວກໍຮູ້ສຶກແນວໃດ? ໂອເຄ ພີ່ນ້ອງ ແລ້ວກະຢ້ານວ່າເວົ້າແຕ່ປາກ ກະ FC ຊິວ່າບໍ່ເຫັນຈຳນວນເງິນ ພີ່ນ້ອງເນາະ. ຊິຂໍເວົ້າຄືນສຳລັບຂ່າວດີຂອງນ້ອງລອຍເພິ່ນ ພີ່ນ້ອງເອີຍ. ທາງ FC ເພິ່ນກໍໄດ້ໂອນມາ 1000 ບາດ ພີ່ນ້ອງເນາະ. ກະດຽວບ່າວຕູນໃຫ້ເບິ່ງ. ນີ້ເນາະ ພີ່ນ້ອງເອີຍ 1000 ບາດເນາະ. ທາງ FC ເພິ່ນໄດ້ໂອນມາ 1000 ບາດແລ້ວ ພີ່ນ້ອງເອີຍ. ເພິ່ນວ່າເພິ່ນຢາກສົມທົບ ຄືບ່າວຕູນເວົ້າຫັ້ນລະ ເວົ້າກັບໄປກັບມາ ຢາກສົມທົບເຮັດຫ້ອງນ້ຳໃຫ້ນ້ອງລອຍ ເພາະອີ່ຕົນນ້ອງລອຍເພິ່ນນັ້ນນະ ທີ່ຈິງນີ້ເພິ່ນອີ່ຕົນທັງສອງຫັ້ນລະ ນ້ອງລອຍກັບແມ່ນ້ອງລອຍຫັ້ນລະ ອີ່ຕົນຜູ້ເບິ່ງກັບອີ່ຕົນຜູ້ປ່ວຍຫັ້ນນະ ເພາະວ່າຢາກເຂົ້າຫ້ອງນ້ຳກໍຈຳເປັນຕ້ອງໄປເຂົ້າຫ້ອງນ້ຳຄົນອື່ນວ່າຊັ້ນ. ບໍ່ໄດ້ ຄັນມີຫ້ອງນ້ຳຂອງຕົວເອງ ກະໄຄແນ່ ບໍ່ໄດ້ເກງອົກເກງໃຈວ່າຊັ້ນຊະ. ແຕ່ໄປໃຊ້ຫ້ອງນ້ຳຂອງຄົນອື່ນ ມັນກໍຮູ້ສຶກວ່າເກງໃຈ ບໍ່ແມ່ນຂອງຕົວເອງຫັ້ນນະ. ບ່າວຕູນກໍເຂົ້າໃຈຢູ່ບ່ອນນີ້ ພີ່ນ້ອງເອີຍ. ທາງສຳລັບນ້ອງລອຍເພິ່ນ ກໍບັດນີ້ກໍມີແລ້ວ ງົບ 1000 ບາດນີ້ ຖ້າເປັນເງິນລາວກໍປະມານຢູ່ 600,000 ປາຍ ພີ່ນ້ອງເອີຍ. ຖາມວ່າພໍບໍ່ໃນການສ້າງຫ້ອງນ້ຳ? ຍັງບໍ່ທັນພໍເທື່ອ ແລ້ວກະຊິຂໍຝາກຢູ່ບ່ອນນີ້ເລີຍ ພີ່ນ້ອງເນາະ. ຖ້າຜູ້ໃດຢາກຈະສົມທົບ ຢາກຈະສ້າງບຸນກຸສົນ ສ່ວນກຸສົນ ເອີ້ນບຸນກຸສົນນະ ຢາກຈະສົມທົບ ຫຼືວ່າຢາກຈະມີສ່ວນຮ່ວມໃນການເຮັດບຸນໃນຄັ້ງນີ້ ກໍສາມາດຕິດຕໍ່ຫາທາງບ່າວຕູນ ຫຼືວ່ານ້ອງບອງໄດ້ເນາະ ເພື່ອໄດ້ເຮັດຫ້ອງນ້ຳໃຫ້ນ້ອງລອຍເພິ່ນ ຜູ້ພິການຕັ້ງແຕ່ກຳເນີດ. ພິການ ແຕ່ວ່ານ້ອງເພິ່ນຍິ້ມແຍ້ມແຈ່ມໃສ ພີ່ນ້ອງເອີຍ ບໍ່ໄດ້ມີຄວາມທຸກອີ່ຫຍັງຫັ້ນນະ. ເວລາຖ່າຍນ້ອງຍິ້ມແຍ້ມແຈ່ມເລີຍ ຍິ້ມແຍ້ມແຈ່ມໃສເລີຍ ບໍ່ໄດ້ມີແບບວ່າ ມີອີ່ຫຍັງນະເນາະ ຫຼືວ່ານ້ອງຍັງຄິດບໍ່ໄດ້ບໍ່? ນ້ອງຍັງຄິດບໍ່ໄດ້ ເພາະວ່າຍັງນ້ອຍ ອາຍຸ ໜ້າຈະແມ່ນແບບນັ້ນຫັ້ນແຫຼະ ນ້ອງເພິ່ນຫັ້ນນະ. ກໍມີແຕ່ຈັ່ງຊັ້ນແຫຼະ ພີ່ນ້ອງເອີຍ ກໍມີແຕ່ຂໍຝາກໃຫ້ເດີ ຝາກທາງນ້ອງລອຍເພິ່ນ. ຖ້າຜູ້ໃດແບບຢາກຈະ ຄືບ່າວຕູນເວົ້າແຫຼະ ຖ້າຜູ້ໃດຢາກຈະສົມທົບ ຢາກຈະມີສ່ວນຮ່ວມໃນການເຮັດບຸນໃນຄັ້ງນີ້ ກໍສາມາດ ຫຼືວ່າຢາກຈະໂອນ ຫຼືວ່າຢາກຈະໃຫ້ເປັນເງິນສົດເງິນຫຍັງກໍຕາມແຕ່ ຜູ້ລະເລັກຜູ້ລະນ້ອຍ 10 20 ພັນ ຫຼືວ່າ 10 20 ບາດ ກໍສາມາດຕິດຕໍ່ຫາທາງບ່າວຕູນ ແລ້ວກໍນ້ອງບອງ ຫຼືວ່າຕິດຕໍ່ຫາທາງທີມງານໄດ້ໝົດທຸກຄົນເລີຍ ພີ່ນ້ອງເອີຍ. ກໍສາມາດຕິດຕໍ່ຫາໄດ້ ພີ່ນ້ອງເນາະ. ສຳລັບນ້ອງລອຍເພິ່ນ ຄືໄດ້ສົມທົບໃນການສ້າງຫ້ອງນ້ຳເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບນີ້ກ່ອນ. ກ່ອນອື່ນໝົດຕ້ອງຂໍບອກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ລ່ຳລວຍ ລ່ຳລວຍ ຍິ່ງໆຂຶ້ນໄປເດີ ສາທຸ ສາທຸ. ແລ້ວກະທີ່ລືມບໍ່ໄດ້ກໍຄື ຂໍບອກຂອບໃຈຜູ້ໃຫຍ່ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ທີ່ໄວ້ເນື້ອເຊື່ອໃຈບ່າວຕູນ ແລ້ວກະນ້ອງບອງ ເພື່ອໃຫ້ໄດ້ເປັນສະພານບຸນ ແລ້ວກະເພື່ອໃຫ້ໄດ້ສ້າງຫ້ອງນ້ຳໃຫ້ນ້ອງລອຍເພິ່ນ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າເປັນເທົ່າເດີ ສາທຸ ສາທຸ. ໂອເຄ ມາພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເອີຍ. ໄປແລ້ວ ເຈີກັນໃນຊ່ວງໜ້າ ຄລິບໜ້າ ພີ່ນ້ອງ ໄປ.